ໂຈນປຸ້ນຮ້ານຄຳຖືກຈັບແລ້ວ. ຖືກຈັບແລ້ວສຳລັບໂຈນປຸ້ນຮ້ານທອງຄຳ ຂ້າສາມສົບ ເປັນເຖິງຜູ້ອຳນວຍການໂຮງຮຽນແຫ່ງໜຶ່ງ. ວັນທີ 22 ເດືອນ 1 ປີ 2020 ເອີ້ນໄດ້ວ່າເປັນອີກຄະດີທີ່ມີຊາວເນັດຕິດຕາມ ແລະ ໃຫ້ຄວາມສົນໃຈຫຼາຍ ສຳລັບໂຈນປຸ້ນທອງທີ່ຫ້າງໂຣບິນສັນ ລົບບຸລີ ເພາະໃນເຫດການເທື່ອນີ້ມີເດັກ 2 ປີເສຍຊີວິດ ແລະ ຄົນຫາຍບຸກດຽວ, ຍິງຜູ້ບໍລິສຸດເປັນຈຳນວນຫຼາຍ, ສ້າງຄວາມສະເທືອນໃຈ ແລະ ເປັນທີ່ຮັບບໍ່ໄດ້ຂອງສັງຄົມ. ໂດຍລ່າສຸດວັນທີ 22 ເດືອນ 1 ປີ 2020 ມີລາຍງານວ່າຊຸດສືບສວນຄະດີໄດ້ລາຍງານຜົນການສອບສວນໃຫ້ຜູ້ບັງຄັບບັນຊາລະດັບສູງວ່າ ຫຼັງຈາກຄຸມຕົວຊາຍຜູ້ຕ້ອງສົງໄສຄົນສຳຄັນເຂົ້າສອບປາກຄຳຢ່າງລະອຽດ, ເຊິ່ງປາກົດວ່າຊາຍຄົນດັ່ງກ່າວຍອມໃຫ້ການຮັບສາລະພາບແລ້ວວ່າເປັນໂຈນທີ່ໃຊ້ປືນເກັບສຽງບຸກປຸ້ນຮ້ານຄຳອໍໂຣຣາໃນຫ້າງໂຣບິນສັນ ຈັງຫວັດລົບບຸລີ, ຍິງໃສ່ຜູ້ຄົນທີ່ຂວາງໜ້າໄດ້ແກ່ ໜຸ່ມ ລປພ ຫ້າງ, ສາວພະນັກງານຮ້ານຄຳ, ເດັກນ້ອຍຊາຍ 2 ປີ. ທັງນີ້ຍັງມີຜູ້ຄົນທີ່ບາດເຈັບສາຫັດອີກສີ່ຄົນ, ກ່ອນທີ່ຊາຍຄົນດັ່ງກ່າວຈະແລ່ນໄປຂີ່ລົດຈັກ ແລ້ວໜີໄປພ້ອມກັບຄຳນ້ຳໜັກ 28 ບາດ. ທັງນີ້ ຄະດີດັ່ງກ່າວນັບວ່າເປັນອີກໜຶ່ງຄະດີສະເທືອນຂວັນໃນປະເທດໄທ, ເຊິ່ງປະຊາຊົນໃຫ້ຄວາມສົນໃຈກັນເປັນຈຳນວນຫຼາຍ ແລະ ໃນຂະນະນີ້ຊາຍຄົນດັ່ງກ່າວຢູ່ລະຫວ່າງນຳຕົວໄປເກັບຫຼັກຖານເພື່ອໃຊ້ໃນການຖະແຫຼງຂ່າວ. ເຊິ່ງຊາຍດັ່ງກ່າວອາຍຸ 38 ປີ, ມີອາຊີບເປັນຄູ. ຈາກການສອບສວນເບື້ອງຕົ້ນ, ຜູ້ຕ້ອງຫາເປັນຜູ້ອຳນວຍການໂຮງຮຽນແຫ່ງໜຶ່ງ